ຕັກກະແຕນກ້ານມາໃໝ່ໆ ລວກຈ້ຳແຈ່ວສົມຄືທີ່ສຸດ. ມື້ນີ້ນ້ອຍນາ Channel ຊິພາມາເຮັດເມນູບ້ານໆກິນນຳກັນ. ຕັກກະແຕນຊື້ນຳພີ່ນ້ອງ ເພິ່ນໄປກ້ານມາໃໝ່ໆ ຂີດລະ 35,000 ກີບ ເຮົາກໍຊື້ມາໂລປາຍ. ພໍໄດ້ມາກໍນຳມາລ້າງກ່ອນ ແຕ່ກໍຈະມີຂອງແຖມມາໃຫ້ນຳ ມີແມງມັນ ອັນນີ້ເຮົາບໍ່ແນ່ໃຈວ່າໂຕຫຍັງ ໃຜຮູ້ຄອມເມັນມາບອກແດ່ເດີ. ລ້າງຈົນຮູ້ສຶກວ່ານ້ຳມັນປ່ຽນສີກໍໄດ້ແລ້ວ. ເຮົາແຍກໂຕໃຫຍ່ອອກໄວ້ ເພາະເຮົາຈະເອົາໄປເຮັດອີກເມນູໜຶ່ງ ແຕ່ບໍ່ບອກວ່າແມ່ນເມນູຫຍັງ ຮະ. ບັດນີ້ມາຄ້າງໝໍ້ຕົ້ມນ້ຳຖ້າ ໃສ່ເກືອລົງໄປໜ້ອຍໜຶ່ງ ເຫັນວ່າໝໍ້ຟົດລະກໍເອົາຕັກກະແຕນເຮົາລົງໄປ ຄົນໄປຄົນມາ ເຫັນວ່າສຸກແລ້ວກໍຕັກມາພັກໄວ້ ຈະແມ່ນເປັນຕາແຊບຄັກ. ມາຕຳແຈ່ວສົມບັດນີ້ ຕາມສະເຕັບ ແປ້ງນົວ ນ້ຳຕານ ຕາມດ້ວຍໝາກພິກ ກະທຽມ ມີໝາກພິກຂີ້ໜູນຳ ຊື້ມາແຕ່ຫຼວງພະບາງ. ຕຳທຸກຢ່າງໃຫ້ເຂົ້າກັນດີແລ້ວ ເຮົາກໍໃສ່ນ້ຳປາ ໝາກນາວ ຄົນໃຫ້ເຂົ້າກັນ ຊິມເອົາລົດຊາດຕາມມັກ ສ່ວນເຮົານີ້ກໍເຜັດສົມຫວານໂລດແຫຼະ. ມາ ນາທີຄວາມແຊບມາຮອດລະ ຈັບມາຈ້ຳກັບແຈ່ວສົມຄັກໆ ອືຫື ມັນແຊບ. ຕັກກະແຕນກໍມີໂຕໄຂ່ນຳໃດ໋ ກິນລະມັນເປັນມັນໆ ແຊບຄັກ. ກິນລະກໍຄຶດພໍ້ສະໄໝແຕ່ນ້ອຍ ຍາມຝົນນີ້ລະດູການຂອງຕັກກະແຕນ ຜູ້ໃຫຍ່ເພິ່ນມັກໄປກ້ານມາ ລະກໍມາລວກຂາຍຍາມມື້ເຊົ້າຊີ້ນະ. ຈື່ໄດ້ວ່າເຂົາເຈົ້າຈະຫໍ່ໃສ່ໃບຕອງເນາະ ລະກໍເອົາອັນກ້ານກ້ວຍຫັ້ນມັດມາ ໜ້າຮັກດີ.